ເຮົາໄປຕໍ່ວິດີໂອອັນແກ້ໄຂຜູ້ໃຊ້ລະບົບກັນເລີຍເນາະ. ເວລາເຮົາກົດໃສ່ປຸ່ມແກ້ໄຂເນາະ ມັນຈະຂຶ້ນໄປໜ້າ View Edit ເນາະ. ແລ້ວທີນີ້ເຮົາກໍໄປສ້າງ View Edit ຂຶ້ນມາເລີຍເນາະ. ນີ້ເນາະ edit.blade.php ເນາະ. Edit ນີ້ຂ້າພະເຈົ້າຈະກັອບ create ນີ້ມາເລີຍເນາະ ເພາະມັນຈະຄືກັນເນາະ. ວາງໃສ່ ແລ້ວພວກທ່ານກໍໄປແກ້ໄຂເນາະ. ເພີ່ມໃໝ່ກໍຄືໜ້າແກ້ໄຂເນາະ. User Store ເນາະ ເຮົາກໍປ່ຽນຈາກອັນນີ້ໄປເປັນ route ກໍຄືໄປເປັນຟັງຊັນອັບເດດເນາະ ແລ້ວຕາມດ້ວຍ user ຂີດຕໍ່ id ເນາະ ເພີ່ມໃສ່ຕົວນີ້ເນາະ. ແລ້ວເພີ່ມອີກເມທອດຕົວໜຶ່ງເນາະ ເມທອດຕົວໜຶ່ງ ເອີ້ນວ່າເປັນເມທອດ patch ເນາະ ເນາະ. ລືມເດັດຂາດເດີ. ເວລາແກ້ໄຂຢ່າລືມຕົວນີ້ ແລ້ວກໍຢ່າລືມຮັບ id ມາເນາະ. ຮັບ id ມັນຮັບມາຈາກໃສ? ຮັບມາຈາກໜ້າ index ເນາະ. ເວລາເຮົາໄປກົດປຸ່ມແກ້ໄຂນີ້ນະ ມັນຈະສົ່ງ id ໄປເນາະ. ກົດປຸ່ມ edit ເນາະ ຈະສົ່ງ id ໄປແລ້ວ ຕົວນີ້ຈະເປັນຕົວຮັບເນາະ. ຕົວນີ້ຈະເປັນຕົວຮັບຈາກ controller ມາເນາະ. ທີ່ຕົວທີ່ມັນຈະມາຮັບຢູ່ໃນນີ້ເນາະ. ໂອເຄ ໄປອອກແບບມັນແລ້ວກັນ. ຜູ້ໃຊ້ນະ name ຢ່າລືມໄປເຕີມວ່າ value ເນາະ ຕົວທີ່ແກ້ໄຂ value ກໍໃສ່ມັນ ຕົວແປນີ້ເອົາ user ຊະ name ຄືກັນເນາະ. ນີ້ copy ເອົາເລີຍ. ມັນຈະມີ phone ເນາະ email ເນາະ password ນີ້ບໍ່ຖ້າສະແດງຂຶ້ນມາກໍໄດ້ເນາະ ເພາະວ່າເວລາມັນສະແດງ ເຮົາໄປ encrypt ມັນເຂົ້າໄປແລ້ວນະ ພວກທ່ານໄປ refresh ເບິ່ງໃໝ່ເນາະ ມັນຈະອອກມາຕົວນີ້ເລີຍເດ້ນະ ນີ້ນະ. ແຕ່ວ່າອັນນີ້ຂ້າພະເຈົ້າຈະບໍ່ສະແດງກ່ອນເນາະ. List id ບາດນີ້ ຕົວທີ່ເຮົາຈະສະແດງນະ. ນີ້ເນາະ ເຮົາຈະໄປຂຽນເພີ່ມໃສ່ ຕົວນີ້ຂ້າພະເຈົ້າຈະແຍກອອກໃຫ້ມັນເຫັນຄຸ້ນໆຕາງາມຂຶ້ນເນາະ. ຂຽນເຖິງ value ນີ້ເນາະ ເຮົາຈະໄປຂຽນ if ຖ້າຫາກວ່າເຮົາໄປເຊັກເບິ່ງເນາະ ຢູ່ໃນອັນ user ນີ້ນະ ທີ່ມັນສົ່ງ root id ມາເນາະ ເທົ່າກັບ lr ຕົວນີ້ບໍ່ ຕົວນີ້ນະ lr root ນະ ເທົ່າກັບ id ຕົວນີ້ບໍ່ນະ. ຖ້າວ່າເທົ່າກັບແລ້ວແມ່ນໃຫ້ມັນ select ເລີຍນະ ໃຫ້ມັນເລືອກໄວ້ນະ ຕົວນີ້ນະ. ຂຽນຕົວນີ້ເດີ select selected ເນາະ ແລ້ວກະປິດ end if ມັນ end if ເນາະ. ຂຽນເພີ່ມສ່ຳນີ້ເນາະ ຢູ່ໃນ tag option ເນາະ ມັນຈະເຊັກເບິ່ງວ່າເວລາສົ່ງຄ່າມາເນາະ ຢູ່ໃນຕາຕະລາງ table ທີ່ວ່າມັນມີ root id ນີ້ເທົ່າກັບຕົວນີ້ບໍ່ ແລ້ວຖ້າເທົ່າມັນຈະສະແດງຊື່ອອກມາເນາະ. ເຮົາກໍໄປລອງເບິ່ງເນາະ ໃນ controller ເຮົາຈະໄປຄົ້ນຫາກ່ອນ user id return view setting ເນາະ ຢູ່ໃນ setting ເນາະ ຢູ່ໃນ user.edit ເນາະ ແລ້ວກໍ compact ຕົວນີ້ໄປພ້ອມ user ເນາະ. ບາດນີ້ເຮົາໄປລອງກົດເບິ່ງ ແກ້ໄຂ manager ເນາະ edit list ເນາະ. ຖືວ່າຢູ່ໃນ edit ເຮົາຍັງບໍ່ໄດ້ເອີ້ນ root ຂຶ້ນມານຳເພີ່ມເນາະ. ເອົາມາທັງໝົດເລີຍນະ root ນີ້ນະ list all ໂອເຄ root ເຂົ້າໄປນຳ refresh ໃໝ່ ເຫັນບໍ່? ຕົວນີ້ມັນຈະບໍ່ເລືອກມາເນຍ ມັນຈະເອີ້ນວ່າ manager ສົມມຸດວ່າ admin ໄໝ ຕົວ admin ມັນນະ ແທ ຕິກນະ ເຫັນບໍ່? ຕົວນີ້ຈະເລືອກຢູ່ໃນແອດມິນເລີຍ ແອດມິນ ແອດມິນເນາະ ເບີໂທເຮົາຈະບໍ່ມີເນາະ. ຖືວ່າເຮົາສະແດງມາໜ້າວິວໄດ້ແລ້ວເນາະ. ຫຼັງຈາກນັ້ນເຮົາກໍໄປກົດ ໄປຂຽນເພີ່ມໂຕອັບເດດເນາະ ຟັງຊັນອັບເດດ ເວລາເຮົາບັນທຶກລົງໄປເນາະ. ວາລິເດດ ຂ້າພະເຈົ້າຈະຈັບອັນເກົ່ານີ້ເນາະ ກັອບປີ້ມາໝົດເລີຍເນາະ. ແຕ່ວ່າກ່ອນຈະຈັບວາລິເດດ ຂ້າພະເຈົ້າຈະຄົ້ນຫາກ່ອນ. ໄອດີກ່ອນເນາະ. ໂອເຄ ຈັບວາລິເດດນຳເນາະ. ຫຼັງຈາກນັ້ນເຮົາຈະໄປກວດເບິ່ງເນາະ. ສົມມຸດວ່າບາງເທື່ອພວກທ່ານແກ້ໄຂ ແຕ່ວ່າພວກທ່ານບໍ່ຢາກປ່ຽນລະຫັດນີ້ນະ ບໍ່ຢາກປ່ຽນລະຫັດ ເຮົາກໍປະໄວ້ຕົວນີ້ ຂໍ້ມູນເກົ່າເນາະ ໂດຍທີ່ເຮົາບໍ່ຂຽນໃສ່ນະ. ເຮົາຈະໄປກວດເບິ່ງ ຖ້າຫາກວ່າໃນການສົ່ງມານະ ອິນພຸດ ຢູ່ໃນຫ້ອງພາສເວີດນະ ໂອເຄ ແມ່ນເຮົາຈະໄດ້ແກ້ໄຂນະ ເຮົາຈະເພີ່ມຕົວແປຕົວໜຶ່ງຂຶ້ນມາ ສ້າງຕົວແປຕົວໜຶ່ງຂຶ້ນມາ. ນີ້ເນາະ ເຮົາຈະເອົາໝົດນີ້ເລີຍເນາະ ນີ້ນະ. ໂອເຄ ຖ້າວ່າມີພາສເວີດເນາະ ແລ້ວແມ່ນເຮົາແກ້ໄຂໝົດເນາະ ຂໍ້ມູນນີ້ເນາະ. ສົມມຸດວ່າຖ້າເຮົາບໍ່ມີເດ້ນະ ເຮົາຊິປິດ. ເບິ່ງເດີ ມັນຢູ່ນີ້ ເອີ ຢູ່ນີ້ ອາເຣດາຕ້າເນາະ. ອັນນີ້ຍັງປິດອີກວົງໜຶ່ງເລີຍນະ. ໂອເຄ ຕົວນີ້ເດ້ ຕົວນີ້ມີແຕ່ວົງ if else ແລ້ວກໍນີ້ນະ ໂອເຄນະ. ຖ້າວ່າບໍ່ມີພາສເວີດນະ ເຮົາກໍເອົາພາສເວີດອອກນະ. ຕົວພາສເວີດນີ້ອອກ ແມ່ນວ່າຕົວນັ້ນສາມາດປະວ່າງເປົ່າໄດ້ນະ. ກັອບປີ້ມາບໍ່ໝົດເດີ ເອົາຢູເຊີດາຕ້ານີ້ມາໝົດເນາະ. ໂອເຄ ມັນເຕີມລົງມາ ມັນງາມຕາແນວນີ້ເນາະ. ນີ້ນະ ຫຼັງຈາກເຮົາກວດເງື່ອນໄຂຮຽບຮ້ອຍເນາະ ຕົວແປຢູເຊີເຮົາທີ່ວ່າເຮົາຄົ້ນຫາຢູ່ເທິງເນາະ ເຮົາກໍໄປອັບເດດໃຫ້ມັນເນາະ. ອັບເດດຕົວໃດ ຂໍ້ມູນທີ່ວ່າເອົາເຂົ້າມາຕົວແປຕົວນີ້ເນາະ. ຫຼັງຈາກອັບເດດແລ້ວກໍຣີເທີນ ຣີໄດເຣັກ ລໍເນາະ ຢູເຊີ ອິນເດັກ ວິດ ຊັກເຊັສ ແກ້ໄຂຂໍ້ມູນສຳເລັດເນາະ. ໂອເຄ ເຮົາໄປລອງຣີເຟຣຊເບິ່ງນະ. ສົມມຸດເຮົາລອງແກ້ໄຂແອດມິນເນາະ CAT ເນາະ ເບີໂທລະສັບນີ້ ເບີໂທລະສັບນີ້ມັນຂຶ້ນມາເນາະ ແກ້ໄຂໜ້ອຍໜຶ່ງກ່ອນເນາະ ເອດິດ ເອດິດ ເບີໂທລະສັບຢູ່ໃສ? ແນ່ ພວກທ່ານເອົາເນມ ເນມ ເນມໝົດເນາະ ຕ້ອງມີອີເມວເນາະ ຖືກ ຕົວນີ້ໂຟນເນາະ ຖືກເນາະ ກັອບໄປ ແຕ່ວ່າເຮົາບໍ່ໄດ້ປ່ຽນເນາະ. ໂອເຄ ຣີເຟຣຊໃໝ່ ເຫັນນະ ເບີໂທຈະຂຶ້ນມາ ອີເມວຂຶ້ນມາເນາະ. ສົມມຸດເຮົາແກ້ໄຂຄຳວ່າແອດມິນ CAT ເນາະ ແຕ່ລະຫັດຜ່ານບໍ່ໃສ່ກ່ອນເດີ ເບີໂທນີ້ໂອເຄເນາະ ອີເມວເນາະ ບັນທຶກໃໝ່ເບິ່ງ ເບີໂທທີ່ໄດ້ມີໃນລະບົບແລ້ວ ເຮົາກໍຕ້ອງຈັບວາລິເດດມັນເດີ. ອັນນີ້ຂ້າພະເຈົ້າໄປຈັບໝົດເນາະ ເຮົາຈະປົດອອກ ສົມມຸດວ່າພາສເວີດເຮົາບໍ່ໄດ້ໃສ່ວ່າຕົວນີ້ເນາະ ແລ້ວບັດນີ້ຢູເຊີເຮົາກໍ ເຮົາແກ້ໄຂເນາະ ຮົາຈະບໍ່ໄດ້ໄປເຊັກຄືນໃໝ່ນະ. ໂຟນນີ້ນະ ອີເມວ ຈັບນະ ຄອນເຟີມພາສເວີດ ຈັບ. ໂອເຄ ພາສເວີດຈັບຊະ ມີແຕ່ຕົວນີ້ນະ. ປິດອອກ ຕົວໃດທີ່ບໍ່ຈັບ ບໍ່ໄດ້ຫຼິ້ນ. ພາສເວີດ ຣີຄວາຍນີ້ບໍ່ຈັບເນາະ. ການແປງຄືນເດີ ຕົວນີ້ເນາະ ມີແຕ່ຈັບຕົວຢືນຢັນລະຢ່າເນາະ. ໂອເຄ ເອົາເທັກໃໝ່ ກະລຸນາຢືນຢັນລະຫັດກ່ອນ ກະລຸນາຢືນຢັນລະຫັດກ່ອນ. ກໍສະແດງວ່າຕົວນີ້ມັນເຊັກວ່າອິນພຸດ. ເຮົາປະຈັບຄືນໃໝ່ເນາະ ເຮົາໄປລອງຣີເຟຣຊຕົວນີ້ໃໝ່ເບິ່ງນະ. ອັນນີ້ ກັບຄືນເບິ່ງ ນີ້ນະ ເຮົາໄປລອງແກ້ໄຂໃໝ່ເບິ່ງເນາະ. ໂອເຄ ລອງບັນທຶກເບິ່ງ ໃສ່ລະຫັດຜ່ານກ່ອນ. ແຕ່ວ່າຕົວນີ້ເຮົາຈັບວ່າມັນ ເວລາເຮົາບໍ່ໃສ່ມັນກໍສາມາດຜ່ານໄດ້ເນາະ. ດຽວຂ້າພະເຈົ້າຊິເຊັກຄືນມັນກ່ອນເດີ. ເອົາໄປເອົາອອກເນາະ ເຮົາບໍ່ຈັບເນາະ ຕົວນີ້ເນາະ. ພາສເວີດ ພາສເວີດ ໂອເຄ ເອົາອອກ ຄອນເຟີມເດ້ ອອກ ຣີເຟຣຊໃໝ່ເບິ່ງ. ແຕ່ວ່າມັນຍັງບໍ່ຟ້ອງວ່າສຳເລັດນະ. ອັນນີ້ມັນປ່ຽນມາແລ້ວເນາະ. ໃສ່ຜິດພາດຢູ່ບ່ອນໃດ? Return redirect with success ນີ້ນະ ແກ້ໄຂເພີ່ມນີ້ນະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ສີ່ ຫ້າ ຫົກເນາະ ບັນທຶກເບິ່ງ. ໂອເຄເນາະ ຖືວ່າຄ່ອນຂ້າງຍາວເຕີບເນາະ ຖືວ່າກໍແກ້ໄຂສຳເລັດເນາະ. ຂໍຂອບໃຈເນາະ.